ກ່ອນພະເຢຊູຄຣິດເຈົ້າຈະສະເດັດມານີ້ ຈະມີສັນຍານບາງຢ່າງບອກວ່າຍຸກສຸດທ້າຍນັ້ນຈະມີຫຍັງເກີດຂຶ້ນ. ສະບາຍດີພີ່ນ້ອງທຸກທ່ານ. ມື້ນີ້ຈະນຳພາພີ່ນ້ອງເຂົ້າສູ່ລາຍການ Hope Devotion ຊຶ່ງຂ້າພະເຈົ້າ ສາສະນາຈານ ຂຸນແກ້ວ ພາສະຫວັດ ຢາກຈະໜູນໃຈພີ່ນ້ອງດ້ວຍຖ້ອຍຄຳຂອງພະເຈົ້າ. ຊຶ່ງມື້ນີ້ພະຄຳຂອງພະເຈົ້າທີ່ເຮົາຈະມາສຶກສານຳກັນ ຢູ່ໃນມັດທາຍບົດທີ 24 ຈາກຂໍ້ທີ 4 ເຖິງຂໍ້ທີ 14. ດັ່ງນັ້ນ ໂອກາດຕໍ່ໄປໃຫ້ພີ່ນ້ອງໄດ້ອ່ານພະຄຳຂອງພະເຈົ້ານຳກັນ. ຢູ່ໃນພະຄຳຂອງພະເຈົ້າ ມັດທາຍບົດທີ 24 ຢູ່ໃນຂໍ້ທີ 4 ເຖິງຂໍ້ທີ 14 ໄດ້ກ່າວດັ່ງນີ້: ພະເຢຊູເຈົ້າຕອບພວກເພິ່ນວ່າ, ຈົ່ງລະວັງໃຫ້ດີ, ຢ່າໃຫ້ຜູ້ໜຶ່ງຜູ້ໃດຫຼອກລວງພວກເຈົ້າໃຫ້ຫຼົງ, ເພາະຈະມີຫຼາຍຄົນມາອ້າງນາມຊື່ຂອງເຮົາ ໂດຍເວົ້າວ່າ, ເຮົານີ້ແຫຼະເປັນພະຄຣິດ, ແລະ ພວກເຂົາຈະຫຼອກລວງຫຼາຍຄົນໃຫ້ຫຼົງເສຍໄປ. ພວກເຈົ້າຈະໄດ້ຍິນເຖິງເລື່ອງການສູ້ລົບທາງໃກ້ ແລະ ຂ່າວການເຮັດເສິກສົງຄາມທາງໄກ, ແຕ່ຢ່າຕົກໃຈກົວເລີຍ, ເພາະເຫດການເຊັ່ນນີ້ຈຳເປັນຈະຕ້ອງເກີດຂຶ້ນ, ແຕ່ບໍ່ໄດ້ໝາຍຄວາມວ່າເວລານັ້ນສິ້ນສຸດມາເຖິງແລ້ວ. ປະເທດທັງຫຼາຍຈະຂ້າຟັນກັນ, ອານາຈັກຕ່າງໆຈະໂຈມຕີກັນ, ການອຶດຢາກ ແລະ ແຜ່ນດິນໄຫວຈະເກີດຂຶ້ນໃນທຸກແຫ່ງຫົນ. ເຫດການທັງປວງເຫຼົ່ານີ້ຈະເປັນເໝືອນເບື້ອງຕົ້ນຂອງການເຈັບທ້ອງເກີດລູກ. ເມື່ອນັ້ນ ພວກເຈົ້າຈະຖືກຈັບໄປທໍລະມານ ແລະ ຖືກນຳໄປປະຫານຊີວິດ. ຄົນທຸກຊາດຈະກຽດຊັງພວກເຈົ້າ ເພາະເຫັນແກ່ນາມຊື່ຂອງເຮົາ. ໃນເວລານັ້ນ ຫຼາຍຄົນຈະປະຖິ້ມຄວາມເຊື່ອຂອງຕົນ ແລະ ຫັກຫຼັງຊຶ່ງກັນແລະກັນ, ຈະກຽດຊັງຊຶ່ງກັນແລະກັນ, ແລ້ວໝໍທຳນວາຍປອມຫຼາຍຄົນກໍຈະເກີດຂຶ້ນ ເພື່ອຫຼອກລວງຫຼາຍຄົນໃຫ້ຫຼົງເສຍໄປ. ຄວາມຊົ່ວຮ້າຍຈະແຜ່ກວ້າງໄປທຸກແຫ່ງຫົນ. ຄວາມຮັກຂອງຄົນສ່ວນຫຼາຍຈະເຢັນລົງ, ແຕ່ຜູ້ໃດອົດທົນຈົນເຖິງທີ່ສຸດ, ຜູ້ນັ້ນແຫຼະຈະໄດ້ລອດພົ້ນ. ຂ່າວປະເສີດເລື່ອງລາຊະອານາຈັກນີ້ຈະປະກາດໄປທົ່ວໂລກ ເພື່ອເປັນຄຳພະຍານແກ່ທຸກຊາດ, ແລ້ວທີ່ສຸດປາຍຈະມາເຖິງ. ໃຫ້ພີ່ນ້ອງມີໂອກາດໄດ້ອະທິຖານນຳກັນ ກ່ອນເຮົາຈະຟັງຖ້ອຍຄຳຂອງພະເຈົ້າ. ພະບິດາເຈົ້າ, ພວກລູກຂໍຍົກຍ້ອງໃຫ້ກຽດພະອົງພະເຢຊູຄຣິດເຈົ້າ. ພວກລູກສຳນຶກໃນພະຄຸນຂອງພະອົງ. ມື້ນີ້ຂໍພະວິນຍານບໍລິສຸດເຈົ້າໄດ້ຊົງນຳຖ້ອຍຄຳຂອງພະອົງ ທີ່ພວກເຮົາຈະໄດ້ຮຽນຮູ້ ແລະ ສຶກສາຮ່ວມກັນ, ໃຫ້ພວກເຮົາໄດ້ເຂົ້າໃຈ ແລະ ເຊື່ອຟັງຖ້ອຍຄຳຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ພີ່ນ້ອງ, ເຮົາໄດ້ເຫັນວ່າໃນຍຸກສຸດທ້າຍນີ້ ພີ່ນ້ອງ, ຊິມີເຫດການຫຍັງແດ່ເກີດຂຶ້ນ. ເຊັ່ນດຽວກັນ ພີ່ນ້ອງ, ໂດຍທຳມະຊາດແລ້ວ ຖ້າຝົນຊິຕົກນີ້ ພີ່ນ້ອງຊິເຫັນວ່າອາກາດນີ້ມັນຈະຄຶ້ມໆ ສະແດງວ່າຝົນຊິຕົກ. ຖ້າຝົນຊິເບິດໃນປະມານເດືອນຕຸລາ, ພີ່ນ້ອງກໍຊິເຫັນວ່າພວກປາຫຍັງຕ່າງໆ ເຖິງວ່າຝົນບໍ່ຕົກກໍຢ່າ, ມັນກໍຊິໂດດລົງໄປໃນຕອດໃນຫຼີ ຫຼື ຂີ້ກະເດືອນຈະອອກມາຕາຍ. ມັນມີສັນຍານໂດຍທຳມະຊາດ. ເຊັ່ນດຽວກັນ ພີ່ນ້ອງ, ກ່ອນພະເຢຊູຄຣິດເຈົ້າຈະສະເດັດມານີ້ ຈະມີສັນຍານບາງຢ່າງບອກວ່າຍຸກສຸດທ້າຍນັ້ນຈະມີຫຍັງເກີດຂຶ້ນ. ດັ່ງນັ້ນ ເຮົາຊິມາເບິ່ງສັນຍານປະການທີໜຶ່ງເລີຍ ພີ່ນ້ອງ. ສັນຍານປະການທີໜຶ່ງນັ້ນ ຈະມີຄຳສອນປອມ ແລະ ທຽມເທັດຫຼາຍຂຶ້ນ ພີ່ນ້ອງ, ຊຶ່ງປາກົດຢູ່ໃນຂໍ້ທີ 4 ທີ 5 ແລະ ຂໍ້ທີ 11. ພະຄຳຂອງພະເຈົ້າບອກວ່າຈະມີຜູ້ສອນປອມນີ້ຫຼາຍຄົນຈະເກີດຂຶ້ນ ຢູ່ໃນຂໍ້ທີເທົ່າໃດ ພີ່ນ້ອງ? 4 5 ແລະ 11. ຄຳສອນປອມນີ້ໝາຍຄວາມວ່າບໍ່ມີຫຼັກຖານຈາກພະຄຳພີ, ບໍ່ມີຫຼັກການໃນການຕີຄວາມທີ່ຖືກຕ້ອງ. ເພາະສະນັ້ນ ເປົ້າໝາຍຂອງຜູ້ສອນປອມນີ້ຄືຫຍັງ? ເພື່ອຫຼອກລວງຫຼາຍຄົນໃຫ້ຫຼົງໄປຈາກຄວາມເຊື່ອເນາະ. ເຂົາຊິມາເຮັດຫຍັງ? ພະຄຳພີວ່າມາອ້າງນາມຂອງພະຄຣິດ. ເພາະສະນັ້ນ ພີ່ນ້ອງ, ເຮົາຊິເຫັນວ່າຫຼາຍບ່ອນຄຳສອນຕົກຂອບຕ່າງໆນີ້ ອ້າງນາມພະເຢຊູ, ອ້າງນາມຂອງພະຄຣິດເຊັ່ນດຽວກັນ, ແຕ່ບໍ່ໄດ້ສອນແບບອົງລວມຕາມພະຄຳພີທຸກບ່ອນທຸກຂໍ້. ເປົ້າໝາຍກໍຄືຫຍັງ ພີ່ນ້ອງ? ພວກຜູ້ທຳນວາຍປອມກັບຜູ້ສອນປອມເດີນີ້. ທຳນວາຍສອນປອມໝາຍຄວາມວ່າສອນຜິດພະຄຳຂອງພະເຈົ້າ. ທຳນວາຍປອມໝາຍຄວາມວ່າທຳນວາຍແລ້ວສິ່ງນັ້ນບໍ່ເກີດຂຶ້ນຕາມທີ່ຕົວເອງທຳນວາຍ, ສະແດງວ່າເປັນຜູ້ທຳນວາຍປອມ. ພະຄຳພີວ່າເພື່ອຫຼອກລວງຫຼາຍຄົນໃຫ້ຫຼົງຈາກທາງຂອງພະເຈົ້າ, ໃຫ້ຫຼົງຈາກຄວາມເຊື່ອ. ພີ່ນ້ອງທີ່ຮັກທັງຫຼາຍ, ເພາະສະນັ້ນ ພີ່ນ້ອງ, ການຫຼົງທາງນີ້ຍັງໄຄແດ່, ແຕ່ຖ້າຫຼົງຈາກຄວາມເຊື່ອ ມັນອັນຕະລາຍບໍ່ພຽງແຕ່ຊີວິດໃນໂລກນີ້ ພີ່ນ້ອງ, ແຕ່ມັນຈະມີຄວາມອັນຕະລາຍເຖິງກັບຊີວິດຫຼັງຈາກເຮົາຈາກໂລກນີ້ໄປ. ສະນັ້ນ ພະເຢຊູຄຣິດເຈົ້າບໍ່ຢາກໃຫ້ເຮົາຫຼົງຈາກຄວາມເຊື່ອ ພີ່ນ້ອງ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ຢູ່ໃນ 2 ເປໂຕ ບົດທີ 2 ຂໍ້ທີ 1 ຫາຂໍ້ທີ 3 ກໍໄດ້ກ່າວໄວ້ເຊັ່ນດຽວກັນ ພີ່ນ້ອງ, ກ່ຽວຂ້ອງກັບເລື່ອງຄຳສອນປອມ ແລະ ຄຳທຳນວາຍປອມ. ສະນັ້ນ ຄຣິສຕຽນຢູ່ໃນຍຸກສຸດທ້າຍ ຂ້ານ້ອຍ ແລະ ທ່ານທັງຫຼາຍ ຈຳເປັນຕ້ອງມີຄວາມລະມັດລະວັງ. ສະນັ້ນ ພີ່ນ້ອງ, ເຮົາຈະຮູ້ວ່າຜູ້ໃດສອນປອມ ສອນຖືກ, ເຮົາຊິເອົາຫຍັງມາກວດສອບ ພີ່ນ້ອງ? ເຮົາກໍຕ້ອງເອົາພະຄຳຂອງພະເຈົ້າເປັນສູນກາງ ເປັນຫຼັກ. ເພາະສະນັ້ນ ພີ່ນ້ອງ, ເຮົາຢາກຮູ້ຂອງປອມໄດ້ ເຮົາຕ້ອງຮູ້ຂອງແທ້. ຄືຄົນເຄີຍໃສ່ເຄື່ອງ ພີ່ນ້ອງ, ຖ້າຜູ້ໃດເຄີຍໃສ່ເຄື່ອງທີ່ມີຍີ່ຫໍ້ແບຣນເນມ ເຂົາກໍຈະຮູ້ວ່າອັນໃດບໍ່ແມ່ນຂອງແທ້. ຖ້າເຮົາເບິ່ງແຕ່ທາງນອກ ພີ່ນ້ອງ, ແບບຜິວເຜີນ ບາງເທື່ອເຮົາຊິບໍ່ຮູ້ຈັກ. ຂ້າພະເຈົ້າເຄີຍພົບຄົນຜູ້ໜຶ່ງ ຊຶ່ງໄດ້ໃສ່ໄຊສ໌ L ແບຣນເນມ. ຂອງແທ້ລະມີແຕ່ເສັ້ນດຽວ, ເຫຼືອຫັ້ນແມ່ນຂອງປອມ. ແຕ່ວ່າຄົນທີ່ບໍ່ຈັກຂອງປອມຂອງແທ້ ຄິດວ່າແມ່ນລາວມີຫຼາຍເສັ້ນ. ເພາະສະນັ້ນ ພີ່ນ້ອງ ເຊັ່ນດຽວກັນ ຊີວິດຄຣິສຕຽນ ຖ້າເຮົາຢາກໝັ້ນຄົງຢູ່ໃນທາງຂອງພະເຈົ້າ, ບໍ່ໃຫ້ເຂົາຫຼອກໃນຍຸກສຸດທ້າຍ, ເຮົາຕ້ອງຮູ້ວ່າຄຳສອນທີ່ແທ້ຈິງ, ຄຳທຳນວາຍທີ່ແທ້ຈິງນັ້ນ ຕ້ອງມີພະຄຳຂອງພະເຈົ້າເປັນບ່ອນອີງ. ເຮົາຊິມາເບິ່ງປະການທີສອງ ພີ່ນ້ອງ, ຍຸກສຸດທ້າຍ ສັນຍານປະການທີສອງນີ້ ເຮົາຊິເຫັນວ່າລັກສະນະປະການທີສອງນີ້ ຈະເກີດເສິກສົງຄາມ ພີ່ນ້ອງ ຫຼາຍຂຶ້ນ ຢູ່ໃນຂໍ້ທີ 6 ຫາຂໍ້ທີ 8 ເກີດເສິກສົງຄາມຫຼາຍຂຶ້ນ. ພະຄຳພີຂອງພະເຈົ້າໄດ້ບອກຢ່າງນັ້ນ. ເຮົາຊິໄດ້ຍິນເລື່ອງການສູ້ຮົບທາງໄກ ແລະ ຂ່າວເລື່ອງການເຮັດເສິກສົງຄາມທາງໄກ. ພີ່ນ້ອງເຫັນບໍ່ ປັດຈຸບັນນີ້ທົ່ວໂລກ ພີ່ນ້ອງ ມີການຫຍັງ ຕໍ່ສູ້ກັນລະຫວ່າງເຜົ່າພັນຕ່າງໆ, ປະເທດກັບປະເທດ, ອານາຈັກກັບອານາຈັກ ຕໍ່ສູ້ກັນ. ຖ້າພີ່ນ້ອງເບິ່ງຂ່າວໃນໂທລະທັດ, ສື່ຕ່າງໆ ປັດຈຸບັນນີ້ ພີ່ນ້ອງຊິເຫັນວ່າມີການລົບລາຂ້າຟັນກັນ ພີ່ນ້ອງ ຫຼາຍຂຶ້ນ, ຫຼາຍຂຶ້ນອີ່ຫຼີ ພີ່ນ້ອງເນາະ ແລະ ໃຊ້ອາວຸດຍຸດໂທປະກອນທີ່ທັນສະໄໝ, ຄວາມເສຍຫາຍກໍໜັກ. ເພາະສະນັ້ນ ພະຄຳຂອງພະເຈົ້າໄດ້ທຳນວາຍໄວ້ແລ້ວວ່າ ກ່ອນພະອົງຈະກັບມາ ສິ່ງເຫຼົ່ານີ້ຈະເກີດຂຶ້ນໃນທີ່ຕ່າງໆ ພີ່ນ້ອງ. ເພາະສະນັ້ນ ພີ່ນ້ອງ ເຮົາຊິເຫັນວ່າເປັນຢ່າງນີ້ ພີ່ນ້ອງ. ແລ້ວປະເທດທັງຫຼາຍ ເພິ່ນວ່າຈະຂ້າຟັນກັນ, ອານາຈັກຕ່າງໆໂຈມຕີກັນ, ພະຄຳຂອງພະເຈົ້າໄດ້ກ່າວດັ່ງນັ້ນ. ແລະ ຢູ່ໃນພະຄຳພະນິມິດ ພີ່ນ້ອງ ບົດທີ 6 ຢູ່ໃນຂໍ້ທີ 1 ຫາຂໍ້ທີ 7 ກໍໄດ້ທຳນວາຍໄວ້ເຊັ່ນດຽວກັນວ່າຈະມີສິ່ງເຫຼົ່ານີ້ເກີດຂຶ້ນ. ເພາະສະນັ້ນ ຖ້ອຍຄຳຂອງພະເຈົ້າໄດ້ກ່າວໄປແລ້ວຕ້ອງເປັນຈິງທຸກຢ່າງ, ທຸກສິ່ງທຸກຢ່າງຈະຕ້ອງເກີດຂຶ້ນຕາມຖ້ອຍຄຳຂອງພະເຈົ້າໄດ້ບອກໄວ້ຢ່າງແນ່ນອນ. ເຖິງວ່າຄົນຈະເຊື່ອຫຼືບໍ່ເຊື່ອ ບໍ່ໄດ້ໝາຍຄວາມວ່າສິ່ງເຫຼົ່ານັ້ນຈະບໍ່ເກີດຂຶ້ນ ພີ່ນ້ອງ, ແຕ່ຈະຕ້ອງເກີດຂຶ້ນຢ່າງແນ່ນອນເນາະ. ສະນັ້ນ ໃນຖານະເປັນຜູ້ທີ່ເຊື່ອໃນອົງພະເຢຊູຄຣິດເຈົ້າ ຊຶ່ງພະເຈົ້າໄດ້ບອກເຮົາ, ເປີດເຜີຍໃຫ້ເຮົາຮູ້, ໃຫ້ເຮົາເຂົ້າໃຈໂດຍຜ່ານພະຄຳຂອງພະເຈົ້າ, ເຮົາຈະຕ້ອງໄດ້ມີການຫຍັງ ພີ່ນ້ອງ? ກະກຽມຕົວເອງເນາະ, ກະກຽມຕົວເອງ, ບໍ່ໃຫ້ຢ້ານເກີນໄປ ພີ່ນ້ອງ. ພະຄຳພີບອກວ່າ ສັນຍານປະການທີສາມ ພີ່ນ້ອງ, ເຮົາຊິມາເບິ່ງສັນຍານປະການທີສາມທີ່ເກີດຂຶ້ນໃນຍຸກສຸດທ້າຍນີ້. ພະຄຳຂອງພະເຈົ້າວ່າຈະເກີດໄພພິບັດທາງທຳມະຊາດຫຼາຍຂຶ້ນ. ອັນນີ້ກໍເລື່ອງຈິງ ພີ່ນ້ອງ. ນັກວິທະຍາສາດນີ້ມີການ ເຂົາເອີ້ນວ່າເກັບກຳຂໍ້ມູນແທ້ໆນີ້ ປະມານແຕ່ປີ 1800 ປາຍ ພີ່ນ້ອງ. ເຮົາຊິເຫັນວ່າເລື່ອງດິນໄຫວນີ້ກໍເພີ່ມຖີ່ຂຶ້ນແຕ່ລະມື້, ເລື່ອງໄພທຳມະຊາດດ້ານຕ່າງໆ, ເລື່ອງແຫ້ງແລ້ງ, ເລື່ອງນ້ຳຖ້ວມ, ສິ່ງເຫຼົ່ານີ້ຈະເກີດຂຶ້ນ ເພື່ອເປັນສັນຍານວ່າພະອົງບອກວ່າພະອົງຈະໃກ້ຈະມາແລ້ວ ພີ່ນ້ອງ. ເຮົາບໍ່ຮູ້ວ່າພະອົງຈະມາມື້ໃດ, ແຕ່ເຮົາຮູ້ສັນຍານ, ພະອົງບອກວ່າສັນຍານຈະເກີດຂຶ້ນ, ຈະເກີດແຜ່ນດິນໄຫວເນາະ ພີ່ນ້ອງ ໃນບ່ອນຕ່າງໆ ທຸກແຫ່ງຫົນຄືກັນ ພີ່ນ້ອງ. ຫວ່າງບໍ່ດົນມານີ້ກໍແຖວເອເຊຍເຮົາເນາະ, ປະເທດໃກ້ຄຽງເຮົານີ້ກໍປະເຊີນກັບສິ່ງເຫຼົ່ານີ້, ມີການເສຍຫາຍ, ຄົນລົ້ມຕາຍຈຳນວນຫຼາຍເນາະ, ທາງດ້ານເສດຖະກິດກໍເສຍຫາຍເປັນຢ່າງໃຫຍ່ ພີ່ນ້ອງ, ເລື່ອງໄພທຳມະຊາດ. ເພາະສະນັ້ນ ເຫດການເຫຼົ່ານີ້ທັງປວງນີ້ຈະຕ້ອງເກີດຂຶ້ນ ແລະ ຈະເກີດຖີ່ຂຶ້ນ ພີ່ນ້ອງ. ຖ້າພີ່ນ້ອງໄປເບິ່ງທາງດ້ານວິທະຍາສາດ, ເອົາຂໍ້ມູນທາງດ້ານວິທະຍາສາດມາປຽບໃສ່ທາງດ້ານພະຄຳຂອງພະເຈົ້າ, ທາງດ້ານສາສະໜາສາດນີ້ ເຫັນວ່າມັນແມັດກັນ ພີ່ນ້ອງ. ມີຂໍ້ມູນທີ່ຖືກຕ້ອງວ່າເກີດຂຶ້ນຖີ່ແທ້ເນາະ ພີ່ນ້ອງ. ເມື່ອເປັນເຊັ່ນນີ້ ພີ່ນ້ອງ, ໄພຕາມມາຄືຫຍັງ ພີ່ນ້ອງ? ເກີດການອຶດຢາກ. ເມື່ອເກີດດິນໄຫວເນາະ, ເມື່ອເກີດການແຫ້ງແລ້ງ, ເກີດໄພນ້ຳຖ້ວມ, ມີການອຶດຢາກ ພີ່ນ້ອງ, ເຂົ້າຢາກໝາກແພງປັດຈຸບັນນີ້, ເສດຖະກິດຝືດເຄືອງເນາະ. ເຖິງວ່າພະຍາຍາມແກ້ຫຼາຍດ້ານຫຼາຍວິທີ, ແຕ່ວ່າກໍຍັງຫຍຸ້ງຍາກຢູ່ເນາະ. ເພາະວ່າຫຍັງ? ການປູກການລ້ຽງ, ບາງທີກຳລັງຊິກ່ຽວເຂົ້າ, ນ້ຳກໍມາຖ້ວມ. ບາງເທື່ອຢາກເຮັດໄຮ່ເຮັດສວນ, ບາງເທື່ອຝົນບໍ່ຕົກ, ລາງເທື່ອແຜ່ນດິນໄຫວ ພີ່ນ້ອງ. ມີຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນ. ອັນນີ້ເນາະ ແມ່ນສັນຍານວ່າໂລກເຮົານີ້ມັນບໍ່ແນ່ນອນເນາະ, ໂລກບໍ່ແນ່ນອນ. ສະນັ້ນ ພະຄຳຂອງພະເຈົ້າໄດ້ກ່າວໄວ້ແລ້ວ. ສະນັ້ນ ພີ່ນ້ອງ, ທັງໄລຍະສັ້ນໄລຍະຍາວເນາະ ຈະມີການເກີດຂຶ້ນຖີ່ຂຶ້ນເລື້ອຍໆ. ສະນັ້ນ ຊີວິດຄຣິສຕຽນເຮົາຕ້ອງໄດ້ລະມັດລະວັງ ແລະ ກໍຕ້ອງໄດ້ມີສັນຕິສຸກຢູ່ໃນທາງຂອງພະເຈົ້າ. ປະການສຸດທ້າຍ ພີ່ນ້ອງ, ຍຸກສຸດທ້າຍນີ້ ສັນຍານປະການທີສີ່, ສັນຍານປະການທີສີ່ນີ້ ຄຣິສຕຽນຈະພົບຄວາມຍາກລຳບາກ. ຢູ່ໃນຂໍ້ທີ 10 ຫາຂໍ້ທີ 12 ຄຣິສຕຽນພົບຄວາມຍາກລຳບາກ ພີ່ນ້ອງ. ສະນັ້ນ ເລື່ອງເຊື່ອພະເຢຊູນີ້ກໍບໍ່ໄດ້ເວົ້າຫຍັງຫຼາຍ ພີ່ນ້ອງ, ເຮົາຈະເວົ້າແຕ່ເລື່ອງຄວາມພົ້ນບາບພົ້ນກຳຈາກໂລກນີ້ໄປຢູ່ກັບພະເຈົ້າ. ແຕ່ວ່າຫຼາຍຄົນກໍບໍ່ມັກກ່າວຫາໃສ່ແນວອື່ນ. ແຕ່ຈິງຄຣິສຕຽນນີ້ເວົ້າເລື່ອງສິນເລື່ອງທຳ, ເວົ້າເລື່ອງບາບບຸນຄຸນໂທດ. ຜູ້ທີ່ເຊື່ອໃນພະເຢຊູ ວ່າພະເຢຊູນີ້ມາໃນໂລກເພື່ອຫຍັງ? ມາຕາຍໄຖ່ບາບ. ເຮົາເຊື່ອພະເຢຊູນີ້ ເຮົາພົ້ນຈາກບາບຈາກກຳຈາກໂລກນີ້ ໄປຢູ່ສະຫວັນຕະຫຼອດໄປເປັນນິດ. ສ່ຳນັ້ນຊື່ໆເດ້ເນາະ. ແຕ່ວ່າຫຼາຍຄົນກໍບໍ່ມັກ. ແລະ ຄຣິສຕຽນກໍ ພະເຈົ້າກໍສອນໃຫ້ເຮົາດຳເນີນຊີວິດເນາະ ໂດຍການເຊື່ອຟັງຖ້ອຍຄຳຂອງພະເຈົ້າ. ເພາະສະນັ້ນ ເຮົາຊິເຫັນວ່າສິ່ງເຫຼົ່ານີ້ເກີດຂຶ້ນແລ້ວ ພີ່ນ້ອງ. ແລ້ວຫຼາຍຄົນຈະປະຖິ້ມຄວາມເຊື່ອຍຸກສຸດທ້າຍ. ລາງຄົນເຊື່ອພະເຢຊູນີ້ແຫຼະ, ເຮົານີ້ແຫຼະເປັນທາງນັ້ນ, ເປັນຄວາມຈິງ, ເປັນຊີວິດເນາະ, ບໍ່ມີຜູ້ໃດໄປເຖິງພະບິດາໄດ້ນອກຈາກມາທາງເຮົາ, ຕາມໂຍຮັນບົດທີ 14 ຂໍ້ 6. ແຕ່ວ່າໃນທີ່ສຸດນີ້ກໍລືມຄຳພີຂໍ້ນີ້ເລີຍ ພີ່ນ້ອງ, ລະເລີຍປະຖິ້ມຄວາມເຊື່ອ ເນື່ອງຈາກສະພາບແວດລ້ອມຕ່າງໆ ແລະ ບາງເທື່ອກໍເກີດຂຶ້ນທັງໃນຕົວ ແລະ ນອກຕົວເນາະ, ຕົວເອງບໍ່ໄດ້ລະມັດລະວັງໃນການດຳເນີນຊີວິດ, ບໍ່ໄດ້ໃກ້ຊິດພະເຈົ້າ ຫຼື ຖືກການທົດລອງຕ່າງໆ. ເພາະສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ເຮົາຊິເຫັນວ່າຄຣິສຕຽນຫຼາຍຄົນກໍປະຖິ້ມຄວາມເຊື່ອ. ສະນັ້ນ ຂໍໃຫ້ເຮົາໜູນໃຈຄົນເຫຼົ່ານັ້ນທີ່ຈະຕັ້ງໝັ້ນໃນຄວາມເຊື່ອ ມີສ່ວນອະທິຖານເພື່ອໃຫ້ກຳລັງໃຈ ແລະ ມີການຫັກຫຼັງພີ່ນ້ອງ ກຽດຊັງຊຶ່ງກັນແລະກັນ. ແມ້ທ່າມກາງຄຣິສຕຽນ ພະເຈົ້າສອນໃຫ້ເຮົາແບ່ງປັນ ໃຫ້ມີຄວາມຮັກ ເຫັນອົກເຫັນໃຈເນາະ ໂອບເອື້ອອາລີ. ແຕ່ຫຼາຍຄັ້ງເປັນຫຍັງພີ່ນ້ອງ ເຮົາເຫັນແກ່ຕົວ. ພະຄຳຂອງພະເຈົ້າຟີລິບປອຍກໍໄດ້ບອກໄວ້ວ່າ ຢ່າຄິດເຫັນແຕ່ປະໂຫຍດສ່ວນຕົນຝ່າຍດຽວ ແຕ່ໃຫ້ຄິດເຫັນແກ່ປະໂຫຍດຂອງຄົນອື່ນດ້ວຍເນາະພີ່ນ້ອງ. ແຕ່ຫຼາຍຄັ້ງເປັນຫຍັງພີ່ນ້ອງ ເຮົາບໍ່ໄດ້ເຮັດຕາມພະຄຳຂອງພະເຈົ້າ. ໃນຍຸກສຸດທ້າຍນີ້ ພະເຈົ້າໃຫ້ເຮົາລະມັດລະວັງ. ບໍ່ໄດ້ໝາຍຄວາມວ່າເຕືອນແລ້ວ ໂອ້ຍ ໃຜກໍເຮັດ ເຮົາກໍຊິເຮັດຄືກັນ ບໍ່ແມ່ນເນາະພີ່ນ້ອງ. ສະນັ້ນມີຄວາມຊົ່ວຮ້າຍນີ້ແຜ່ກວ້າງໄປທຸກແຫ່ງຫົນເນາະ ພະຄຳຂອງພະເຈົ້າວ່າ. ສະນັ້ນນີ້ ເຮົາຊິເຫັນວ່າປັດຈຸບັນນີ້ ຄວາມຊົ່ວຫຼາຍພີ່ນ້ອງເນາະ ລັກເລັກຂະໂມຍນ້ອຍອື່ນໆ ນິລະຄຸນພໍ່ແມ່ເນາະ ຄົນທີ່ມີບຸນຄຸນຕໍ່ຕົວເອງເນາະ. ເພາະວ່າພະຄຳຂອງພະເຈົ້າໄດ້ກ່າວໄວ້ຢູ່ໃນ 2 ຕີໂມທຽວ ບົດທີ 3 ຈາກຂໍ້ທີ 1 ຫາຂໍ້ທີ 7 ວ່າຍຸກສຸດທ້າຍມະນຸດຈະເຫັນແກ່ຕົວ ເຫັນແກ່ເງິນ ຖືສາສະໜາແຕ່ເປືອກນອກ ສ່ວນແກ່ນແທ້ຂອງຄວາມເຊື່ອບໍ່ໄດ້ເອົາມາປະຕິບັດເນາະ ບໍ່ເຊື່ອຟັງຄວາມບິດາມານດາ ພໍ່ແມ່ເວົ້າໜ້ອຍໜຶ່ງກໍແມ່ນຖຽງໂລດ. ສະນັ້ນພີ່ນ້ອງຕ້ອງລະມັດລະວັງຕົວນີ້. ມາລະໂກ ບົດທີ 8 ຂໍ້ທີ 34 ຫາ 36 ກໍໄດ້ກ່າວໄວ້. ແຕ່ວ່າສິ່ງສຳຄັນອັນໜຶ່ງພີ່ນ້ອງ ຢາກຊິໜູນໃຈພີ່ນ້ອງ ຢູ່ໃນຂໍ້ທີ່ສຸດທ້າຍ ຂໍ້ທີ 14 ບອກວ່າ ຂ່າວປະເສີດເລື່ອງລາຊະອານາຈັກນີ້ຈະຕ້ອງໄດ້ປະກາດໄປທົ່ວໂລກ ແລ້ວທີ່ສຸດປາຍຈະມາເຖິງ. ແລະ ພະຄຳພີບອກອີກວ່າໃນຂໍ້ທີ 13 ວ່າ ຜູ້ໃດອົດທົນເຖິງທີ່ສຸດ ຜູ້ນັ້ນແຫຼະຈະລອດພົ້ນ. ພີ່ນ້ອງທີ່ຮັກທັງຫຼາຍ, ໃນຍຸກສຸດທ້າຍນີ້ ພະເຈົ້າໄດ້ເຕືອນສັນຍານຕ່າງໆໃຫ້ຮູ້ໂດຍຜ່ານພະຄຳຂອງພະເຈົ້າ. ສະນັ້ນ ໜຶ່ງ ຢ່າໃຫ້ເຮົາຢ້ານເກີນໄປພີ່ນ້ອງ, ໄວ້ວາງໃຈພະເຈົ້າ. ສອງ ໃຫ້ເຮົາກະກຽມຊີວິດຂອງເຮົາ, ໃຫ້ເຮົາມີຄວາມພ້ອມສະເໝີ ຖ້າພະເຢຊູຄຣິດເຈົ້າສະເດັດມາ. ອັນທີສາມ ໃຫ້ເຮົາຮັບໃຊ້ພະເຈົ້າພີ່ນ້ອງ, ປະກາດຂ່າວປະເສີດ, ສັ່ງສອນ, ສ້າງສາວົກ, ຮ່ວມຮັບໃຊ້ໃນດ້ານຕ່າງໆໃນຄຣິສຕະຈັກ. ເມື່ອພະເຢຊູຄຣິດເຈົ້າສະເດັດມາ, ເຮົາຈະໄດ້ຮັບບຳເໜັດຢ່າງແນ່ນອນ. ໃຫ້ເຮົາອະທິຖານນຳກັນພີ່ນ້ອງ. ພີ່ນ້ອງທີ່ຮັກ, ເຮົາມີໂອກາດໄດ້ສຳຫຼວດຊີວິດຂອງເຮົາໃນຕະຫຼອດເວລາທີ່ຜ່ານມາ, ເຮົາໄດ້ກຽມພ້ອມສະເໝີ, ເຮົາໄດ້ຮັບໃຊ້ພະອົງແລ້ວຫຼືຍັງ? ຖ້າຜູ້ໃດໄດ້ຮັບແລ້ວ, ຂອບຄຸນພະເຈົ້າ. ຖ້າພີ່ນ້ອງຫາກຍັງບໍ່ໄດ້ຖວາຍຕົວຮັບໃຊ້, ຂໍໃຫ້ເຮົາໄດ້ເລີ່ມຕົ້ນໃໝ່ກັບພະອົງ. ພະເຈົ້າພະບິດາ, ພະລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກຂ້ານ້ອຍຈະຈື່ຈຳ ແລະ ນຳໃຊ້ຖ້ອຍຄຳຂອງພະອົງໃນການດຳເນີນຊີວິດ ແລະ ການຮັບໃຊ້ພະອົງຮ່ວມກັນ. ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ ແລ້ວພົບກັນໃໝ່. ພີ່ນ້ອງກໍສາມາດເປັນສ່ວນໜຶ່ງໃນການຜະລິດລາຍການຕ່າງໆຂອງພວກເຮົາໄດ້ ດ້ວຍການກົດໄລ, ກົດແຊ, ກົດ Subscribe, ອະທິຖານເຜື່ອ ແລະ ຖວາຍຊັບ ເພື່ອສະໜັບສະໜູນພັນທະກິດຂອງພະເຈົ້າ, ເພື່ອເຮັດໃຫ້ຖ້ອຍຄຳຂອງພະເຈົ້າໄປເຖິງທຸກຄົນ. ຂໍໃຫ້ພະເຈົ້າອວຍພອນພີ່ນ້ອງ.